ສະບາຍດີ ສະບາຍດີນ້ອງ. ພໍດີບ່າວລີກຳລັງ ວ່າກຳລັງຊິເມືອແຫຼະກີ້ນີ້ ພໍດີເຫັນນ້ອງເພິ່ນມາ ມາແຕ່ ຄືວ່າໄປໂອນເງິນບໍ່? ໄປສ້າງຊັບນະ. ລຳບາກເນາະ ແລ່ນສາກໂທລະສັບນີ້ກໍໄດ້. ບ່າວລີກໍໄປວຽກມາຫຼາຍທາງ ແລ້ວກໍຂຶ້ນມາອົບອຸ່ນນຳນ້ອງໆເພິ່ນຢູ່ເທິງພີ້ແຫຼະພີ່ນ້ອງ. ເພິ່ນມີງານລ້ຽງ ເພິ່ນລ້ຽງໝູກະທົງໝູກະທະກັນອຶກກະທຶກມື້ນີ້ກໍໄດ້. ມີໂອກາດກໍເລີຍຂຶ້ນມາອົບອຸ່ນນຳຊ່ວງແລງໆ ແຕ່ວ່າຊ່ວງເວັນໆ ບ່າວລີກໍເລາະຖ່າຍຄລິບ ເລາະແຈກຈ່າຍພີ່ນ້ອງເຮົາທາງພຸ້ນແຫຼະ ທາງລຸ່ມໆພຸ້ນ ພີ່ນ້ອງເອີຍເນາະ. ມີໂອກາດກໍເລີຍຂຶ້ນມາໂອ້ລົມນຳນ້ອງສຸຂີອີກເທື່ອໜຶ່ງກ່ອນ ພີ່ນ້ອງເອີຍ ວ່າແນວໃດຈັ່ງໃດຕໍ່ ຊິໄປແນວໃດຕໍ່ເຮົາ ຫຼືວ່າແນວໃດ ເລື່ອງຄວາມຮັກຄວາມມັກເພິ່ນ ພີ່ນ້ອງເອີຍເນາະ. ທາງນ້ອງເພິ່ນນີ້ກໍໄດ້ ໂອ້ຍ ຂໍອະນຸຍາດມາລົມຕໍ່ກ່ອນ ພໍດີກັບ ໂອ້ ບ່າວລີຖ່າຍຄລິບລົງໄປມື້ວານນີ້ກະມີສຽງຫຼາຍຢ່າງທີ່ພໍ່ແມ່ພີ່ນ້ອງສົ່ງມາຫາ ແລ້ວກະເວົ້າໄປຕ່າງໆນານາເນາະ. ອັນນີ້ຫັ້ນ ຄືບ່າວລີເອງກໍບໍ່ໄດ້ມີການຕຽມອີ່ຫຍັງ ແບບວ່າອີ່ຫຍັງກັບນ້ອງເພິ່ນເລີຍພີ່ນ້ອງ ແບບສົດໆຮ້ອນໆເລີຍ. ອ້າຍຖາມອີກບາດໜຶ່ງ ເຈົ້າຫັ້ນ ບໍ່ໄດ້ແມ່ນຄອນເທັນບໍ່ນີ້? ເຈົ້າເວົ້າອີ່ຫຼີບໍ່? ຫຼໍ່ບໍ່ ເວົ້ານຳອ້າຍ? ເຈົ້າເວົ້າອີ່ຫຼີ? ໂດຍ ເຈົ້າມັກອີ່ຫຼີຕິ? ມັກອີ່ຫຼີ. ຮູ້ສຶກວ່າຕອນໃດເຈົ້າມັກເພິ່ນແຮງ ຮູ້ສຶກວ່າຖືກຊະຕາເພິ່ນອີ່ຫຼີຫຼໍ່ ແບບວ່າ ຢູ່ເຮືອນອ້າຍ. ຫາ ມື້ໄປຫຼິ້ນຢູ່ເຮືອນອ້າຍນະ? ໂດຍ. ໄປເວົ້າຫຍັງກັນມື້ນັ້ນຫັ້ນ? ຈັກ ແຕ່ມື້ນັ້ນແຫຼະຖືກໃຈນະ. ໂອ້ ເອົາ ແຕ່ວ່າເຈົ້າລົມກັນຫັ້ນ ມື້ເຮືອນລຸງເຮີມ. ໂດຍ ຢູ່ເຮືອນລຸງເຮີມມີ ເພິ່ນຫຼິ້ນກັນຢູ່ຫັ້ນ ເຈົ້າລົມກັນມື້ໜຶ່ງແລ້ວແມ່ນບໍ່? ໂດຍ ຢູ່ຫັ້ນມື້ໜຶ່ງ ແຕ່ວ່າຍັງທຳມະດາຢູ່ພຸ້ນຫາ? ທຳມະດາຫັ້ນໝົດ. ມາ ດຽວ ມາເຮືອນອ້າຍແລ້ວ ມັນເປັນໄປໄດ້ ຈະໄປຄຸຍຫຍັງກັນແບບໃດ ມັນຈັ່ງວ່າຖືກໃຈກັນພິລຶກພິລືແທ້? ຄຸຍແນວນີ້ແຫຼະ ຖືກຄໍກັນ ແລ້ວກໍ ເພິ່ນກໍເຮັດຄືຢາກມັກນີ້. ເພາະວ່າເບິ່ງກ່ອນເດີ ມື້ນັ້ນຫັ້ນ ນ້ອງປາຍຫັ້ນປ້ອນເຄ້ກເພິ່ນ ນີ້ປ້ອນເຄ້ກນ້ອງເພິ່ນນີ້ ແມ່ນບໍ່? ປ້ອນເຄ້ກແຫຼະ ແລ້ວຈະປ້ອນຄືນ. ໂດຍ. ຕອນນັ້ນບໍ່ມັກ ຫຼືວ່າບໍ່ແມ່ນ ຫຼັງຫັ້ນອີກ? ຕອນນັ້ນກໍມັກ. ຕອນນັ້ນກໍມັກຢູ່. ໂດຍ. ມີຄົນເຄີຍປ້ອນເຈົ້າຊັ້ນບໍ່? ຜູ້ສາວ? ບໍ່ເຄີຍ. ຄັ້ງແລກຊ່ຳໃດຫັ້ນເນາະ ບັດເຄ້ກຫວານຊ່ຳບາດນີ້. ຜູ້ສາວມັນປ້ອນກ່ອນມື້ນັ້ນນະ ແລ້ວຜູ້ບ່າວປ້ອນນຳຫຼັງ ແລະ ຫຼັງຈາກຫັ້ນເພິ່ນກໍໄປຄຸຍໄປຫຼິ້ນກັນຢູ່ໜ້າເຮືອນບ່າວລີຫັ້ນແຫຼະ ເພິ່ນສະຫຼອງສົງການ ເຕັ້ນຫຼິ້ນກັນຢູ່ຫັ້ນມື້ນັ້ນຫັ້ນນະ ກໍມື້ມ່ວນມື້ຊື່ນຫັ້ນນະ ຕາມທາງບ້ານເຮົາເພິ່ນກໍຫຼິ້ນກັນ ແລ້ວກໍຄຸຍກັນຕະຫຼອດ. ແລ້ວກໍນ້ອງເພິ່ນກໍນັ່ງກັບ ອ້າຍຫາກໍຮູ້ໄດ້ວ່າເຈົ້າໄປມັກໄປຮັກກັນຢູ່ເຮືອນອ້າຍ ຄືວ່າງົງແລ້ວບັດນີ້. ເອົ້າ ອ້າຍກໍນຶກວ່າແຕ່ຢູ່ເຮືອນລຸງເຮີມ ບໍ່ແມ່ນຕິ? ກໍມັກ ຕອນນັ້ນກໍມັກ ແຕ່ວ່າຖືກໃຈ ທຳອິດກໍເຈີກໍມັກ ຖືກໃຈຢູ່ ແຕ່ບໍ່ກ້າລົມປານໃດ. ໂດຍ. ຄັນເພິ່ນບໍ່ລົມນຳກໍບໍ່ຄິດຊິມັກປານນີ້ດອກ. ໄປຢູ່ເຮືອນອ້າຍພັດລົມກັນແບບ ຄືຄົນມັນຢາກມັກກັນ. ລົມແບບວ່າລົມກັນເອງ ລົມກັນເອງ ແລ້ວກະເພິ່ນຝາກໂທລະສັບໄວ້ນຳເຈົ້າ. ປົກກະຕິຢູ່ແລ້ວເພິ່ນ. ແມ່ນ ເພິ່ນຝາກແລ້ວມື້ນັ້ນກະ ມື້ເຮືອນອ້າຍນະ. ໂອເຄ ຝາກໄວ້ນຳ ຝາກສາວປາຍ ຝາກໂທລະສັບໄວ້ນຳຜູ້ນີ້. ປານນີ້ຍັງຕິດຕໍ່ໄດ້ຢູ່ບໍ່? ເຈົ້າບໍ່ໄດ້ສົ່ງຫຍັງໄປເລີຍບໍ່? ບໍ່. ບໍ່ກ້າ ບໍ່ກ້າສົ່ງເລີຍບໍ່ບັດນີ້? ບໍ່ກ້າ ເຂົາບໍ່ໄດ້ປານໃດວ່າ. ບໍ່ແມ່ນ ເອີຍ ອ້າຍເບິ່ງກັນເດີ ອ້າຍເບິ່ງຄລິບເຂົາປ້າ ເພາະອ້າຍເອງກໍບໍ່ໄດ້ລົມກັບນ້ອງເພິ່ນ ນ້ອງປາຍ ເພາະວ່າກໍບໍ່ໄດ້ສະໜິດຫຍັງກັບນ້ອງເພິ່ນມາກມາຍ ກໍບໍ່ຕ່າງຈາກເຈົ້າດອກ. ນ້ອງກໍບໍ່ໄດ້ສະໜິດນະ ສະໜິດສຸດຢູ່ເຮືອນອ້າຍພຸ້ນແຫຼະ ສະໜິດສຸດນະ. ເອີ ສະໜິດສຸດມື້ເຮືອນອ້າຍຫັ້ນ. ໂດຍ. ແລ້ວກະຕື່ນມາຫັ້ນກໍແຍກທາງກັນບັດນີ້ ເຈົ້າກໍມາເຮືອນພີ້. ໂດຍ. ລຸງເຮີມພາມາຂຶ້ນລົດບ່າວຈັນ ຫອບມາເລີຍມື້ນັ້ນ ມາລົດບ່າວຈັນແລ້ວຫວາ? ໂດຍ. ເອີ ຫອບລົດຂຶ້ນມາເລີຍ ພີ່ນ້ອງ. ແລ້ວກະ ແລ້ວມາ ຫຼັງຈາກມາຫັ້ນແຫຼະ ຄຸຍກັນຈັກເທື່ອ? ບໍ່ໄດ້ຄຸຍໄດ້ສອງມື້ໜຶ່ງ. ໂທລົມ ຫຼືວ່າແຊັດຊື່ໆ? ແຊັດຊື່ໆ ໂທເພິ່ນກໍບໍ່ຮັບ ຈັກຊິໂທແນວໃດ. ເອີ. ເຮົາບໍ່ສຳຄັນເນາະ. ເຮົາບໍ່ສຳຄັນ. ດຽວ ໃຈເຢັນໆ ເບິ່ງກ່ອນເດີ ອ້າຍຊິເວົ້າໃຫ້ຟັງ. ຫຼັງຈາກນີ້ໄປ ຖາມເຈົ້າຕື່ມອີກກ່ອນ ຫຼັງຈາກນີ້ໄປເຈົ້າຊິກ້າທັກຫາໂທຫາລາວອີກບໍ່? ກ້າ. ກ້າຢູ່. ກ້າຢູ່ ຄັນວ່າເພິ່ນທັກຫາເພິ່ນກໍບໍ່ຕອບ ກໍບໍ່ກ້າແລ້ວ ແຊັດປານໃດເພິ່ນກໍບໍ່ຕອບ. ເອີ ບໍ່ວ່າດອກວ່າຕອບ ໃຫ້ຕອບທຸກເວລານະ ເວລາເພິ່ນວ່າງນະຕອບມາແນວ. ເຈົ້າເອງ ກໍແຍກແຍະໄດ້ວ່າວຽກຄືວຽກ. ໂດຍ ໂດຍ ໂດຍ. ວ່າງແລ້ວຈຶ່ງແຊັດມາ ຄ່ອຍຕອບກໍໄດ້. ເພາະວ່າເວົ້າເລື່ອງຜູ້ສາວ ເວົ້າເລື່ອງຜູ້ຍິງນີ້ ມັນກະ ມັນມີຫຼາຍປະເພດ ຫຼາຍຮູບແບບ ຫຼາຍນິໄສໃຈຄໍເຮົາ ຄົນເຮົາມັນບໍ່ຄືກັນ ຕ້ອງຍອມຮັບເລີຍວ່າຄົນແຕ່ລະຄົນບໍ່ຄືກັນ. ດົນແລ້ວນ້ອງບໍ່ໄດ້ມັກໃຜ. ອີ່ຫຼີ ເວົ້າອີ່ຫຼີຕິ? ມັກໝ່ອງໃດລາວຄືຈຶ່ງວ່າພິລຶກພິລືແທ້? ລາວເຮັດຄືມັກເນາະ ແຮງຄົນມັນມັກແຕ່ເກົ່າ ແລ້ວເຈີກັນ ລາວເຮັດຄືມັກກໍແຮງມັກແຫຼະ. ມາດຽວນີ້ນະ ມັນທຳມະດາ ນ້ອງ ນ້ອງໄດ້ໄປຫຼິ້ນນີ້ເດ້ ຄັນນ້ອງຢູ່ຜູ້ດຽວຢູ່ເຮືອນນີ້ກໍໄດ້ ບໍ່ມີຄົນແຊັດນຳເລີຍ ເຫງົາ ໝູ່ກໍບໍ່ມີຫຼິ້ນເດ້. ມີແຕ່ຜູ້ດຽວເນາະ. ຜູ້ຊາຍ. ເບິ່ງກ່ອນເດີ ອ້າຍຕັ້ງສະຕິກ່ອນ ອ້າຍຊິເບິ່ງ ອ້າຍຊິອະທິບາຍໃຫ້ຟັງ. ສຸກີນີ້ອ່ານໜັງສືເປັນເນາະ? ອ່ານພາສາໄທເປັນບໍ່? ເປັນຢູ່ໜ້ອຍໜຶ່ງ. ເປັນຢູ່ໜ້ອຍໜຶ່ງ. ຄອມເມັນທີ່ອ້າຍລົງໄປເຈົ້າໄດ້ອ່ານຢູ່ບໍ່? ຄລິບຄືນ ຄລິບອ້າຍຖ່າຍວານນີ້ເຈົ້າໄດ້ເບິ່ງບໍ່ ຫຼືຍັງບໍ່ທັນເບິ່ງ? ຍັງບໍ່ທັນເບິ່ງຢູ່. ໂອເຄ. ບໍ່ກ້າເບິ່ງເລີຍ. ເປັນຫຍັງແຫຼະ? ອາຍເນາະ. ໂອ້ ເຫັນຢູ່ ອ້າຍລົງໃສ່ຮູບນ້ອງແລ້ວກໍຮູບ ອໍ ຮູບສະປາຍ. ແມ່ນແລ້ວ ບໍ່ກ້າເບິ່ງເລີຍ ມີຮູບເພິ່ນນຳ. ມັນເປັນແນວໃດ? ມັນຢາກອາຍຕົວເອງບໍ່ ຫຼືວ່າແບບໃດ? ຢ້ານເວົ້າບໍ່ຖືກເດ້ ມັນ ເອີ ກໍເວົ້າຈາກໃຈເຈົ້າຫັ້ນແຫຼະ ເຈົ້າຄິດແນວໃດເຈົ້າກໍວ່າໄປ. ເອີ ແຕ່ວ່າຖາມນ້ອງແຫຼະພີ່ນ້ອງເອີຍ ຖາມນ້ອງເພິ່ນແບບວ່າ ບໍລິກໍແບບກະຊິບຖາມລຸງເຮີມ ວ່າລຸງເຮີມ ນ້ອງເພິ່ນເຮັດເອົາຊື່ບໍ່ ຫຼືວ່າແນວໃດ? ລຸງເຮີມກໍວ່າບໍ່ໄດ້ເຮັດແລ້ວ ນ້ອງເພິ່ນມັກອີ່ຫຼີເດ້ ວ່າຊັ້ນ. ມາພີ້ນະ ຢູ່ລົດອ້າຍເພິ່ນກໍຍັງເວົ້າຢູ່. ນ້ອງວ່າບໍ່ມັກ. ເອີ ອັນນັ້ນນະບໍ່ໄດ້ອັດຄລິບ ບໍ່ໄດ້ຫຍັງ ເພາະວ່າເບິ່ງກໍເດີ ຫຼັງຈາກ ໂດຍຫຼັງຈາກຄຸຍກັນແລ້ວນະ ບໍລິກໍເມືອເລີຍມື້ຄືນ ກໍບໍ່ໄດ້ຖາມນ້ອງເພິ່ນນະ ແລ້ວກໍກ່ອນຊິຖ່າຍກໍບໍ່ໄດ້ຖາມອີກວ່ານ້ອງມັກອີ່ຫຼີບໍ່ ຫຼືວ່າແນວໃດ ແລ້ວກໍບໍ່ໄດ້ຕຽມກັນນະ ບໍລິກໍໄປຖາມສົດໆຮ້ອນໆຢູ່ໜ້າຄລິບຫັ້ນເລີຍ ມື້ຄືນນີ້ກໍ ແລ້ວບັດນີ້ແຫຼະ ບໍລິກໍໄປກະຊິບຖາມລຸງເຮີມວ່າ ລຸງເຮີມ ນ້ອງເພິ່ນເຮັດເອົາຊື່ບໍ່ ຫຼືວ່າແນວໃດ? ວ່າລຸງເຮີມບໍ່ໄດ້ເຮັດໄດ້ ມັກອີ່ຫຼີໄດ໋ວ່າຊັ້ນ ມັກອີ່ຫຼີອີ່ຫຼໍວ່າຊັ້ນດອກ. ເອີ ພີ່ນ້ອງ ກໍເລີຍ ບໍລິກໍເລີຍວ່າ ໂອ້ ແລ້ວນ້ອງມາຖາມນ້ອງເພິ່ນຕື່ມອີກ ນ້ອງເພິ່ນວ່າ ກໍບໍ່ເຄີຍຮັກໃຜແບບນີ້ມາດົນແລ້ວວ່າຊັ້ນເນາະ. ໄດ້ປີໜຶ່ງ ແຕ່ເລີກກັບຜູ້ສາວ ບໍ່ໄດ້ມັກໃຜລະ. ເຈົ້າເຄີຍຄົບກັບຜູ້ສາວດົນປານໃດ? ປີໜຶ່ງ. ປີໜຶ່ງ. ຄົນຢູ່ທາງໃດເວົ້າໄດ້ບໍ່? ຢູ່ແຖວນີ້. ຢູ່ແຖວນີ້ແຫຼະ. ໂອເຄ. ຄົບກັນຄຸຍກັນ. ໂດຍ. ແລະ ອ້າຍຖາມຕໍ່ໜ້ອຍໜຶ່ງ ເປັນຫຍັງຈັ່ງຢ່າກັນ? ລາວມັກຄົນລວຍ. ຮະ? ລາວມັກຄົນລວຍວ່າ. ລາວມັກຄົນລວຍ. ເອົາ ເຈົ້າຄືຮູ້ ລາວເວົ້າເອງເດ້. ລາວເວົ້າເອງລາວ. ໂດຍ. ເອີຍ ເຫັນຮອດລາວນ້ອງແຄບໄປວ່າ ເຂົາລົບເດ້ ເຂົາລົບບໍ່ທັນເດ້ ເວົ້າເອງລົບບໍ່ທັນ. ອັນຂໍ້ຄວາມສຽງ? ບໍ່ ໜັງສື. ໜັງສື ເວົ້າປະມານໃດ? ເວົ້າໃຫ້ອ້າຍຟັງໄດ້ບໍ່ ໜ້ອຍໜຶ່ງ? ສົ່ງຮູບຜູ້ບ່າວມາເດ້ ເຮັດໃສ່ນ້ອງນະ ເຟສນະນ້ອງບລັອກແລ້ວ ແຕ່ຍັງເຟສໝູ່ເຫັນ ແລ້ວກໍສົ່ງຮູບຜູ້ບ່າວມາ ແລ້ວກໍເວົ້າວ່າຫຼໍ່ເນາະ ລວຍກໍພໍ ເພິ່ນວ່າ ເຈັບອີ່ຫຼີ. ມັກຄົນລວຍແລ້ວນັ້ນນະ ກໍແມ່ນແທ້ ໃຜກໍເວົ້າ ຜູ້ສາວແຖວນີ້ນະ ເຂົາມັກຫຼິ້ນມັກກິນ ມັນຍາກ ນ້ອງບໍ່ໄດ້ຫຼິ້ນບໍ່ໄດ້ກິນຫຍັງຕອນນັ້ນເດ້. ໂດຍ ໂດຍ. ບັດເລີກກັນນີ້ນ້ອງປະໄປຫຼິ້ນຄືກັນເດ້. ເຄີຍຢູ່ນຳກັນແລ້ວມັນຢູ່ບໍ່ໄດ້. ເພິ່ນຄົບກັບເຈົ້າເປັນປີ ເພິ່ນບໍ່ຮູ້ບໍ່ຊະວ່າຖານະເຈົ້າເປັນແນວໃດ? ເຈົ້າເຄີຍພາມາເຮືອນບໍ່? ເຄີຍ. ເຄີຍພາມາ. ໂດຍ. ບັດນີ້ແຫຼະ ເວລາຜ່ານໄປແລ້ວ ເພິ່ນເຫັນຜູ້ບ່າວໃໝ່ ມີຜູ້ບ່າວໃໝ່ ເພິ່ນເລີຍສົ່ງມາຫາເຈົ້າ. ຕອນນັ້ນນະນ້ອງຫາເງິນໄດ້ຢູ່ເດ້ ດຽວນີ້ນະຫາຍັງບໍ່ໄດ້ລະ ມັນຍາກ. ໂອເຄ ເອົາປະມານນັ້ນແຫຼະ ຄືຄວາມໝາຍວ່າເຄີຍຄົບກັນແລ້ວປະມານປີໜຶ່ງ ແລ້ວໃຫ້ເພິ່ນໄປພໍ້ຜູ້ບ່າວທີ່ມີຖານະກວ່າ. ລາວເຮັດວຽກຢູ່ນີ້ກໍສາມມື້ ບໍ່ ສາມມື້. ມາເຮັດວຽກນຳເຈົ້ານີ້? ມາເຮັດວຽກ ໂດຍ. ມາເຮັດສວນເຮັດໄຮ່ນຳກັນນີ້? ເຮັດມັນຢູ່ເທິງນີ້ເດ້. ກວນມັນຫຍັງ. ນັ້ນແຫຼະ ຢ້ານລາວບໍ່ໄຫວ. ຄົນມັກຫຼິ້ນມັກກິນເດ້. ຄົນນິໄສຄຸນໜູບໍ່ ຫຼືວ່າແນວໃດເນາະ? ບໍ່ ນິໄສແບບມັກ ເຂົາມັກປາຕີ້. ເອົາ ມັກປາຕີ້. ນ້ອງພັດບໍ່ໄດ້ໄປຫຍັງ ມີແຕ່ນອນຢູ່ໂຮງງານເຜົາຕອນນັ້ນນະ. ມັນບໍ່ມັກໄປຫຼິ້ນເດ້ຕອນນັ້ນ ມີຜູ້ສາວກໍແຊັດຫາຢູ່ນຳກັນກໍໄດ້ ບໍ່ຕ້ອງໄປຫຼິ້ນໄປໃສນຳເຂົາກໍໄດ້. ໂດຍ. ເສຍເງິນເດ້. ໂດຍ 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 ໂດຍ. ມີແຕ່ເຮັດວຽກຢູ່ເຮືອນ ແລ້ວກໍທາງສວນຕອນນັ້ນ. ໂດຍ. ແລ້ວເຂົາບໍ່ມັກ ເຂົາມັກປາຕີ້. ບໍ່ມັກຄົນດຸຄົນໝັ່ນ. ໂດຍ. ບໍ່ມັກຄົນເຮັດວຽກເຮັດງານ ເມື່ອຍ. ເຂົາມັກໄປຫຼິ້ນເດ້ ນ້ອງບໍ່ມັກໄປຫຼິ້ນ. ໂຢ ມັນບໍ່ໄຫວຕົວະ. ໝູ່ ຂະໜາດໝູ່ນ້ອງຍັງບໍ່ໄດ້ໄປເລີຍ ຄັນມີລາວ. ດົນແລ້ວນ້ອງບໍ່ຢາກລົມໃຜແນວນັ້ນແຫຼະ ມັນຍາກ ພໍລົມກັນດົນແຫຼະ ບັດແລ້ວມາເຈີສາວປາຍ ໂອ້ຍ ນ້ອງໄປໃສກໍສຳບາຍ ບໍ່ມີຜູ້ສາວໃຫ້ ໄປນຳອ້າຍເພິ່ນນະ. ອ້າຍເຮີມນະ ອ້າຍລຸງເຮີມນະ. ໄປຢູ່ບ້ານ ກໍໄປໄດ້ ອ້າຍນະ ໄປໄດ້. ແຕ່ນ້ອງບໍ່ຄິດວ່າຊິລົມໃຜນະ. ມັນລົມແລ້ວມັນຍາກນະ. ນ້ອງມັກໃຜມັກເລີຍ ນ້ອງບໍ່ໄດ້ລົມໃຜ. ສັບກໍບໍ່ມີຄົນລົມ. ຮັກໃຜຮັກຈິງນະ ເວົ້າແລ້ວກໍໄດ້ ອັນນີ້ນິໄສດຽວກັນເລີຍ ອ້າຍກໍຄືກັນ. ຂໍໃຫ້ປະຫຍັງກໍປະໄດ້ເດ້. ປະໄປຫຼິ້ນກໍໄດ້ ດົນເທື່ອກໍໄດ້. ໂອ້ ແນວນີ້ນ້ອງນະ. ຄວາມໝາຍວ່າຜູ້ສາວນີ້ສັ່ງໃຫ້ ສົມມຸດວ່າ ສົມມຸດຍົກຕົວຢ່າງຊະ ເຈົ້າສູບຢາ ໂດຍ ເພິ່ນບອກວ່າໃຫ້ເຈົ້າຢ່າສູບຢາ ເຈົ້າກໍຢ່າ ຢ່າ ຢ່າ ຢ່າໄດ້. ສົມມຸດວ່າເພິ່ນບໍ່ມັກວ່າເຈົ້າໄປຫຼິ້ນໄປທ່ຽວ ເພິ່ນບອກໃຫ້ຢູ່ກໍຢູ່ ຢູ່ ບໍ່ໄປ. ຄັນເພິ່ນມີເວລາແບບແຊັດນຳເຮົາ ເຮົາກໍບໍ່ເຫງົາແຫຼະ ຢູ່ເຮືອນຢູ່ໄດ້ ຢູ່ໄດ້. ໂດຍ. ປົກກະຕິນ້ອງກໍຢູ່ແນວນັ້ນຢູ່ແລ້ວ. ດຽວນີ້ແຫຼະນ້ອງຕິດໄປຫຼິ້ນເຂົາ ບໍ່ມີຜູ້ສາວເດ້ ກໍມີຢູ່ຄົນບອກເຂົາມັກນະ ແຕ່ນ້ອງບໍ່ຢາກລົມປານໃດ ຜູ້ສາວແບບຢູ່ນີ້ນະ ມັນຈັກແນວໃດ ເຂົາມັກຫຼິ້ນມັກກິນເຫັນ ມັນຍາກ. ກໍງ່າຍ ຜູ້ສາວທີ່ເຂົ້າມາຫາເຈົ້ານີ້ກໍຫຼາຍ. ໂດຍ. ທີ່ມັກນີ້ກໍຫຼາຍຢູ່. ເຈົ້າພັດບໍ່ມັກບາດນີ້. ບໍ່ມັກແລ້ວ ເຂົາມັກເງິນ ເຂົາມັກໄປຫຼິ້ນເດ້ ນ້ອງຊິເອົາມາແຕ່ໃສລ້ຽງເຂົາ. ອັນນີ້ຖາມຄວາມຫຼັງນ້ອງເພິ່ນໜ້ອຍໜຶ່ງຫັ້ນນະ ເພິ່ນກໍເຄີຍມີ ມັນກໍທຳມະດາລະ ຜູ້ສາວມີຜູ້ບ່າວ ແລະ ວັນນີ້ແຫຼະ ໄປ ປັບມາເລື່ອງສາວປາຍບາດນີ້. ຄັນຊິຖາມມັນກໍຍາວ ເລື່ອງນ້ອງເພິ່ນນີ້ກະ ເວລາກໍໄລ່ມາແລ້ວ. ເບິ່ງກ່ອນເດີ ອ້າຍໄດ້ໄປເຫັນຄລິບລາວ ແລະ ອ້າຍກໍໄດ້ລົມນຳລາວຢູ່ປະມານໜຶ່ງ ປະມານໜຶ່ງ ເລື່ອງສາວປາຍ. ອ້າຍເຄີຍລົມແບບວ່າ ຖາມລາວນະ ບໍ່ຮູ້ວ່າເຈົ້າໄດ້ເບິ່ງຄລິບບໍ່? ອ້າຍເຄີຍຖາມລາວຢູ່ ຢູ່ເຮືອນອ້າຍ. ບໍ່ກ້າເບິ່ງເລີຍ ນ້ອງບໍ່ກ້າເບິ່ງເລີຍວ່າ. ອ້າຍຖາມລາວວ່າ ເຄີຍມີຜູ້ບ່າວບໍ່? ລາວກໍບອກວ່າທຳມະດາ ມີ ເຄີຍມີຫຼາຍ ແຕ່ວ່າເລີກໄປແລ້ວກໍຫຼາຍ. ເຂົາເຂົ້າມາລົມແປັບໆໆໆນະ ມາຄຸຍກັນບໍ່ດົນນະ ແລ້ວກໍຈາກໄປ ແລ້ວກໍບໍ່ຖືກໃຈລາວແດ່ນະ ແລ້ວກໍ ຄັນຄົນຖືກໃຈເພິ່ນກໍຕອບໄປ ມີວຽກເພິ່ນກໍບອກ. ເຂົ້າໃຈ. ລາວວ່າບາງຄົນຫັ້ນ ບາງຄົນຫັ້ນເປັນຜູ້ໃຫຍ່ ອາຍຸຫຼາຍກວ່າລາວແລ້ວ ແຕ່ວ່າບັດເຮົາເວົ້າຫຍັງໄປນິດໆໜ້ອຍໆ ບັດບໍ່ຖືກໃຈ ແບບງອກງອນໄປຫັ້ນນະ ແບບວ່ານິໄສເດັກນ້ອຍຫັ້ນນະ ໃຫຍ່ຢູ່ ລາວກໍບໍ່ມັກ ລາວວ່າແບບນັ້ນກໍໄດ້ ລາວວ່າ ແບບນັ້ນກໍບໍ່ມັກ ກໍເລີຍແບບຢ່າ ແລ້ວລົມກັນ ເຮັດຫຍັງໜ້ອຍໜຶ່ງກໍຜິດໃຈ ບໍ່ຖືກມົກຖືກໃຈຫັ້ນນະ ລາວກໍເລີຍວ່າ ມັນຮັບບໍ່ໄດ້ ແລ້ວກໍເລີຍຢ່າກັນຊີ້ນະ. ອ້າຍເບິ່ງລາວນີ້ ເບິ່ງຄ່າວໆ ເປັນຄົນທີ່ແບບວ່າ ຄືຊິບໍ່ມັກໃຫ້ໃຜຈຸກຈິກ. ເຈົ້າຈັກບໍ່ຄຳວ່າຈຸກຈິກ? ຈັກຢູ່. ແບບວ່າບໍ່ມັກໃຫ້ໃຜຕື້ນະ ບໍ່ມັກໃຫ້ໃຜຕື້. ຮອດເວລາລົມແລ້ວຈັ່ງລົມຫັ້ນນະ ບໍ່ຮູ້ວ່າແນວໃດ ແບບມັກແບບວ່າບໍ່ຢາກໃຫ້ໃຜແບບ ໂອ້ ເປັນເຈົ້າກີ້ເຈົ້າການ ເປັນເຈົ້າຂອງຊີວິດຂອງລາວຫັ້ນນະ. ນີ້ອ້າຍກໍເດົາໆໄປຊື່ດອກ ບໍ່ຮູ້ວ່າຊິຖືກບໍ່. ເຈົ້າກໍບໍ່ໄດ້ປານນັ້ນແມ່ນບໍ່? ແຕ່ມື້ອ້າຍມາບໍ່ໄດ້ແຊັດເລີຍ. ຄັນວ່າລາວບໍ່ຕອບມາ ແລ້ວກໍບໍ່ແຊັດມາບອກແນວນັ້ນແນວນີ້ລະ ກໍນ້ອງບໍ່ແຊັດໄປ ບໍ່ຢາກກວນປານໃດເຂົາ. ເຂົາບໍ່ມັກແລ້ວກໍບໍ່ມັກເລີຍ. ນ້ອງກໍຮູ້ຢູ່. ໂອເຄ ໂອເຄ ໂອເຄ. ນ້ອງບໍ່ໄດ້ໄປຕື້ປານນັ້ນ. ແລ້ວອ້າຍໄປເບິ່ງໃນຄລິບປ້າເພິ່ນມື້ຄືນນີ້ ແບບວ່າເພິ່ນບອກວ່າ ສະຫຼຸບວ່ານ້ອງປາຍນີ້ມັກຫຼືບໍ່ມັກ ມັກເຈົ້າ. ເພິ່ນກໍຖາມຄືອ້າຍຖາມເຈົ້ານີ້ແຫຼະ ແລະບັດນີ້ນ້ອງເພິ່ນກໍວ່າ ຍັງບໍ່ທັນວ່າ ຄ້າຍໆວ່າຍັງບໍ່ທັນຢາກ ຍັງບໍ່ທັນວ່າ ຄ້າຍໆແບບບໍ່ຢາກໃຈງ່າຍໂພດຫັ້ນນະ. ຄັນຊິເວົ້າວ່າມັກຢູ່ ແຕ່ມັນຄືງ່າຍໂພດ ເປັນຜູ້ຍິງຊີ້ນະ ນ້ອງເຂົ້າໃຈລະວະ? ເຂົ້າໃຈ. ເພິ່ນເປັນຜູ້ຍິງແຫຼະ ແບບມັນກໍຄືແບບວ່າ ເອ ຊິເວົ້າວ່າມັກເຂົາເລີຍ ມັນພັດຄືຊິວ່າໄວໂພດບໍ່ ອີ່ຫຍັງຊີ້ນະ. ເພິ່ນກໍເລີຍວ່າຍັງບໍ່ທັນວ່າ ລົມໆກັນໄປກ່ອນ ເບິ່ງກັນໄປກ່ອນຊີ້ນະ. ປະມານນັ້ນແຫຼະເພິ່ນເວົ້ານະ. ແຕ່ວ່າຄັນວ່າຊິໃຫ້ມາຄຸຍນຳຕະຫຼອດ ນ້ອງເພິ່ນກໍວ່າຄຸຍບໍ່ໄດ້ ເພິ່ນກໍມີວຽກມີງານເຮັດ ເພິ່ນວ່າຫັ້ນນະ. ແຕ່ເພິບມາເບິ່ງອີກຝ່າຍນີ້ ທາງນີ້ກໍບໍ່ໄດ້ເຖິງກັບວ່າຕື້ປານນັ້ນ ບໍ່ໄດ້ ກໍດົນໆສົ່ງໄປເທື່ອ. ລາວວ່າໂດຍວານນີ້ ແລ້ວກະນ້ອງຕອບແຕ່ໂດຍ ແລ້ວກໍບໍ່ໄດ້ແຊັດມາເລີຍ ເຊົ້ານີ້ກໍແລງນີ້ກໍບໍ່ໄດ້. ອ້າຍເພິ່ນມາກີ້ນີ້ນະ ເຂົ້າໄປເບິ່ງຢູ່ ບໍ່ເຫັນວ່າແຊັດມາ ກໍບໍ່ໄດ້ແຊັດໄປ. ດົນແລ້ວນ້ອງບໍ່ໄດ້ລົມໃຜນັ້ນ. ນ້ອງລົມຄົນນະ ໄດ້ເປັນ 3-4 ເດືອນເພິ່ນຈຶ່ງໄດ້ຄົບ ເບິ່ງໃຈກັນເດ້. ອັນນີ້ແຫຼະ ແຕ່ວ່າລົມ ໂດຍ ແຕ່ນ້ອງບໍ່ລົມຫຼາຍຄົນເນາະ. ໂດຍ ລົມໃຜລົມເລີຍ ມີຜູ້ດຽວພໍ. ໂອເຄ ແມ່ນແລ້ວ ຖືກແລ້ວ ຄັນແບບນັ້ນກະ ແບບວ່າມັນຮັກ ຄັນໄດ້ຮັກໃຜກໍຮັກທີລະຄົນຊະເນາະ. ຮັກເທື່ອລະຄົນເອົາ ໂອເຄ. ເຈົ້າບໍ່ໄດ້ຕິເລື່ອງອາຍຸເນາະ? ບໍ່ຕິ ເພາະວ່າອັນນ້ອງປາຍອາຍຸຫຼາຍກວ່ານ້ອງເພິ່ນນີ້ 3-4 3 ປີບໍ? ລາວ 21 ຜູ້ນີ້ 18 ແມ່ນ 2 ປີບໍ? 3 21 ເດ້ 21 ກັບ 18 3 ປີ ກໍທຳມະດາ ກະຫົວພຽງຫົວ. ລາວສູງກວ່າເຈົ້າ ຫຼືເຈົ້າສູງກວ່າລາວ? ສູງໜ້ອຍໜຶ່ງເນາະ. ເຈົ້າສູງກວ່າ? ໂດຍ ເອົາເລີຍ. ຢືນມື້ນັ້ນເດ້ ຢືນເຮັດນາ ນ້ອງສູງເນາະ ສູງກວ່າໃຜຢູ່ນັ້ນອີກວ່າ. ໂອ້ຍ ແມ່ນບໍ່? ໂດຍ. ແຕ່ອ້າຍຖາມຈາກປາກລາວແລ້ວມື້ນີ້ ອ້າຍຖາມກ່ອນຫັ້ນວ່າມັກບໍ່ບ່າວສຸກີ ລາວວ່າມັກ ລາວວ່າມັກເລື່ອງຮູບຮ່າງໜ້າຕາຜ່ານ ແຕ່ວ່າເລື່ອງນິໄສໃຈຄໍຍັງບໍ່ຮູ້ ແຕ່ຂໍເບິ່ງກັນໄປກ່ອນ ລາວວ່ານະ ວ່າຊິປັບໂຕເຂົ້າກັນຫາໄດ້ບໍ່ ເຂົ້າກັນໄດ້ບໍ່ຫັ້ນນະ. ກໍບໍ່ວ່າລາວ ນ້ອງກໍຄືກັນ ຄັນວ່າ ແມ່ນໆ ຖືກໜ້າຕາແລ້ວກໍລົມ ບໍ່ແມ່ນວ່າຊິຄົບເລີຍ. ເຂົ້າໃຈ. ລົມເປັນເດືອນກ່ອນ ເບິ່ງນິໄສນີ້. ໂດຍ. ຄັນວ່າຖືກໃຈແລ້ວກໍຄົບ. ບໍ່ຖືກກໍຄືລາວນັ້ນແຫຼະ ບໍ່ມິດ ແຕ່ນ້ອງບໍ່ມິດ ນ້ອງວ່າບໍ່ຖືກຊື່ ເວົ້າຕົງໆເລີຍນະ. ຄັນປ່ຽນໄດ້ນະກໍຄົບ ນີ້ໆນັ້ນໆ ເຫັນ ຄືລາວນີ້ບໍ່ມັກໃຫ້ນ້ອງໄປຫຼິ້ນນີ້ ລາວກໍບອກນ້ອງວ່າ ຄັນປ່ຽນໄດ້ກໍຄົບ ບໍ່ປ່ຽນໄດ້ກໍບໍ່ຄົບ. ບໍ່ຄົບ. ຄັນວ່າລາວບອກ ຄືຄຸມື້ນີ້ເຈົ້າກໍໄປຫຼິ້ນນຳໝູ່ນຳພວກຕາມພາສາໄວລຸ້ນ ແມ່ນ ກໍໄປສາກແບັດສາກຫຍັງແດ່. ໂດຍ ສ່ວນຫຼາຍໄປສາກຊັບ. ໂດຍ ໄປສາກໂທລະສັບ. ກໍສົມມຸດວ່າລາວວ່າບໍ່ຢາກໃຫ້ໄປປານໃດ ດົນໆຈັ່ງໄປເທື່ອນີ້ກໍບໍ່ໄປ. ສາກຊັບນີ້ ມັນຕ້ອງສາກເນາະ ມັນກໍຕ້ອງສາກ. ຄັນບໍ່ໄດ້ສາກ ລົມກັນບໍ່ໄດ້ຊ້ຳ. ອ້າຍກໍເຂົ້າໃຈ ມັນບໍ່ມີໄຟຟ້າ. ໄປໃສກໍໄດ້ ຄັນລາວຍາມໄປຫຼິ້ນ ຜູ້ສາວໂທມາ ຕິດສາຍກໍໄດ້ເດ້. ສ່ວນຫຼາຍນະ ຜູ້ສາວຄັນວ່າຄ່ຳເຮັດ ຄືຕອນນີ້ນະ ກໍວຽກກໍເລີກແລ້ວ ໂທມາຄັນວ່າງນະ. ຕິດສາຍກໍໄດ້ ຍາມໄປຫຼິ້ນເຮັດ ໄປສາກຊັບຊື່ໆຢູ່ນຳໝູ່. ອໍ ຄ້າງສາຍໄວ້ກໍໄດ້. ໂດຍ. ຄ້າງສາຍໄວ້ກໍໄດ້. ໂດຍ. ເປີດຄໍຫາກັນເລີຍ ບໍ່ຕ້ອງມີຫຍັງປິດບັງກັນ. ອັນນີ້ອ້າຍກະບໍ່ໄດ້ວ່າ ບໍ່ໄດ້ວ່າເຊຍໃຫ້ເຈົ້າມັກຮັກກັນ ອ້າຍແຄ່ມາຖາມຄວາມຮູ້ສຶກເຈົ້າ ແລ້ວກະສຸດແລ້ວແຕ່ຊຸມເຈົ້າຊິຄຸຍກັນເດີ ເຈົ້າຊິມັກຫຼືບໍ່ຮັກກັນ ກະສຸດແລ້ວແຕ່ ແຕ່ຄັນ ມັກ ຊິລອງແຊັດລອງ ມື້ອື່ນບໍ່? ບາງເທື່ອກໍໄປສາກສັດ ຈະໄດ້ໄປແຊັດ. ໂອເຄ ໂອເຄ ແຊັດຫາລາວວ່າເຮັດຫຍັງ. ດຽວອາດຈະມາອັບເດດໃຫ້ພີ່ນ້ອງເບິ່ງ. ຕອນນີ້ໃຫ້ເພິ່ນໄປໄທແລ້ວ ເພິ່ນໄປໄທແລ້ວ. ນັ້ນແຫຼະ ຊິຖາມວ່າເມືອແລ້ວບໍ່? ຮອດໃສແລ້ວ ກໍຖາມຂ່າວກັນ ແຕ່ແນວໃດກໍຢ່າ ບໍ່ໃຫ້ຮ້າຍຊັງ ບໍ່ໃຫ້ຄຽດກັນເດີ. ຄັນວ່າບໍ່ອັນນັ້ນກໍລົມເປັນໝູ່ກັນກໍໄດ້. ໂອເຄ ໂອເຄ ໃຫ້ຮັກແພງກັນເປັນໝູ່. ມື້ໜ້າກໍຍັງໄປຫຼິ້ນເຮືອນອ້າຍເພິ່ນເດ້. ກໍໃຫ້ຮັກໃຫ້ແພງກັນ ຄັນຢ່າງບໍ່ໄດ້ກໍເປັນໝູ່ກັນກ່ອນກໍໄດ້ ບໍ່ຕ້ອງຟ້າວວ່າເປັນແຟນນະ ເປັນໝູ່ກັນກ່ອນ ເປັນພວກກັນກ່ອນ. ເປັນໝູ່ກໍຍັງເບິ່ງໃຈກັນໄດ້. ແມ່ນ ເປັນພວກກັນກ່ອນ ເປັນພວກກັນຫັ້ນແຫຼະ ແຮ່ງຮູ້ຈັກນິໄສກັນ. ໂດຍ ມັນເຄີຍມີນ້ອງຄົນໜຶ່ງ ເພິ່ນມາເລົ່າໃຫ້ອ້າຍຟັງ ເພິ່ນບອກວ່າ ເປັນໝູ່ສະໄໝຮຽນນຳກັນ ຄົບກັນມາ 10 ປາຍປີ ຕອນແລກນະເປັນໝູ່ກັນເດ້ ເປັນໝູ່ກັນ ຮູ້ຈັກນິໄສໃຈຄໍກັນເບິດທຸກຢ່າງ ສຸດທ້າຍໄດ້ມາເອົາກັນ ມາຢູ່ນຳກັນເປັນຜົວເປັນເມຍກັນ ເພາະວ່າສ່ວນຫຼາຍໝູ່ນີ້ມັນຊິຕົວະຫຍັງກັນບໍ່ຄ່ອຍໄດ້ແມ່ນບໍ່? ຜູ້ຊາຍກັບຜູ້ຍິງຄົບກັນແຫຼະ ມີຫຍັງມັນກໍຢາກບອກໃຫ້ກັນຟັງຫັ້ນນະ ມັນກະ ສ່ວນຫຼາຍນ້ອງບໍ່ກ້າລົມປານໃດ ຄັນວ່າຜູ້ສາວ. ສ່ວນຫຼາຍເຂົາມັກແບບ ຄືຖານະທາງບ້ານນ້ອງນີ້ ມັນບໍ່ດີປານໃດ ນ້ອງບໍ່ຢາກລົມປານໃດ. ແຕ່ນີ້ຈັກແນວໃດ ລາວເຮັດຄືຖືກໃຈຄືກັນນັ້ນແຫຼະນ້ອງ. ມື້ນັ້ນນ້ອງບໍ່ຄິດຫຍັງດອກ. ຄືຄວາມໝາຍວ່າຖ້າເຈົ້າຢູ່ເຮືອນອ້າຍແຫຼະ ລາວເວົ້ານຳດ້າມຄຳນີ້ ເຈົ້າກໍຊິບໍ່ຕິດໃຈຫຍັງແມ່ນບໍ່? ແຕ່ວ່າມື້ນັ້ນລະມັນລົມກັນຫຼາຍຊົ່ວໂມງ ຄຸຍກັນຈົນຊິແຈ້ງ ຫຼິ້ນນຳກັນ ຄືວ່າຖືກໃຈກັນ. ລາວກໍເບິ່ງຄືຖືກໃຈກັນ ຄືອີ່ຫຍັງກັນຫັ້ນນະ ແຕ່ພໍອອກມາປຶບແລ້ວ ໂທລະສັບລາວບໍ່ຄ່ອຍຕອບ ບໍ່ຄ່ອຍຫຍັງ ບັດນີ້ແມ່ນບໍ່? ດົນໆເທື່ອ ຫຼືອາດຈະເປັນຄົນນິໄສແບບນັ້ນກໍມີ ມີໄດ໋ ມີ ອ້າຍກໍພໍ້ຄົນມາຫຼາຍ ແບບວ່າຕໍ່ໜ້າແຕ່ວ່າປົກກະຕິເບິດ ດີ ຄືເຈົ້າເວົ້ານີ້ແຫຼະ ແຕ່ພໍໂທລະສັບນີ້ບໍ່ຢາກປານໃດ ບໍ່ຢາກປານໃດຫັ້ນນາ. ກໍລອງໆເບິ່ງພີ່ນ້ອງເອີຍ ກໍໃຫ້ຮັກແພງກັນຄືເວົ້າຫັ້ນແຫຼະ ບໍ່ໃຫ້ຄຽດໃຫ້ຊັງກັນແຫຼະ ຄັນວ່າອັນນັ້ນກໍໄດ້ ເພາະວ່າຫຼາຍຄົນກໍຕິດຕາມເລື່ອງນີ້ຢູ່ ວ່າຊິເປັນແນວໃດ ເຮັດຈັ່ງໃດ ຊິລົງເອີຍກັນແບບໃດ ຫຼາຍໄດ໋ FC ຕິດຕາມເລື່ອງນີ້ຫຼາຍແຮງພີ່ນ້ອງ. ແລ້ວກະເພິ່ນວ່າ ຢ່າດອກ ເພິ່ນເວົ້າຫຼາຍຢ່າງຢູ່ເນາະ. ແຕ່ທາງເບົາລີເອງກະມາທຳຄລິບເນາະ ກ່ຽວກັບນ້ອງສຸກີນີ້ນຳແດ່ ເພາະວ່າຫຼາຍຄົນຕິດຕາມ ກະແບ່ງເວລາໄປຊ່ວຍເຫຼືອ ຊ່ວຍເຫຼືອມາແຕ່ຊ່ວງຄ່ຳໆ ຊີ້ແຫຼະ ກະມາຄຸຍນຳນ້ອງເພິ່ນ ມາລົມນຳເພິ່ນ ວ່າເພິ່ນເປັນແນວໃດ. ແຕ່ວ່າຫຼັງຈາກມື້ວານນີ້ກະທາງນ້ອງເພິ່ນເອງກະຍັງບໍ່ທັນໄດ້ຄຸຍກັນຢູ່ ຍັງບໍ່ທັນໄດ້ລົມກັນຢູ່. ແຕ່ວ່າໄດ້ຍິນຄ່າວໆວ່າໄປແລ້ວ ໄປໄທແລ້ວ ຂ້າມໄທແລ້ວ ມື້ນີ້ນະ ໄປມື້ນີ້. ນ້ອງໄດ້ແບັກຢູ່ນະ ນ້ອງຊິແຊັດຫາລອງເບິ່ງ. ຮະ? ວ່ານ້ອງໄປຊາກແບັກຢູ່ນະ ນ້ອງຊິແຊັດຫາລອງເບິ່ງ. ດຽວນີ້ໝົດເລີຍ ແບັດເບິດເລີຍ. ໂດຍ ມັນບໍ່ເຫຼືອ. ມັນຕ້ອງມີພາວເວີແບັງເຈົ້ານະ ມັນເບິດໄວ ໄອໂຟນນຳເນາະ ໄອໂຟນ ແຕ່ເຂົາເຈົ້າວ່າເບິດແບັດໄວເດ້ ແມ່ນບໍ່? ແມ່ນ. ເອີ ຈະໄດ້ມັນລຸ້ນໃໝ່ນີ້ ແຕ່ກີ້ອາໄສເບິດໄວ ເບິດໄວ ເອີ ຮ້ອນໄວ. ເພິ່ນພັດທະນາໃໝ່ ຈະໄດ້ບໍ່ເຄີຍໃຊ້. ປະມານ 2-3 ໂມງນີ້ ສັກບໍ່ຂຶ້ນບໍ່ 2 ເປີເຊັນ. 2 ເປີເຊັນ ດັບເລີຍ. ໂອ້ ເບິ່ງຫຍັງບໍ່ໄດ້. ບໍ່ໄດ້ແຊັດຫາລາວເລີຍນີ້. ລາວເລີຍແຊັດມານີ້ ເບິ່ງ ແຊັດມາບໍ່? ໂດຍ. ເຮີ້ຍ ຄືຊິແມ່ນດອກ. ເຮີ້ຍ ເບິ່ງເດ້ ເບິ່ງຫາ ແມ່ນບໍ່? ບໍ່ມີສັນຍານຊະ. ແມ່ນອີ່ຫຼີ. ເບິ່ງກ່ອນ. ເຫຼືອຈັກເປີເຊັນ? ໜຶ່ງ. ບໍ່ໄດ້ເບິ່ງບໍ່ໄດ້ຊ້ຳບາດ. ເຫັນມັນເຕືອນຢູ່. ແບັດໄປຊິເບິດບາດນີ້. ບໍ່ມີໃຜເລີຍແຊັດຢູ່ນີ້ນະ. ບໍ່ແມ່ນບໍ່? ແມ່ນບໍ່? ບໍ່ມີສັນຍານ. ແບັດດັບກ່ອນ. ໂອ້ຍ ແບັດອ້າຍມີຢູ່ແນວສາຍໂຟນ ປູ້ ຢູ່ລົດພຸ້ນ. ເບິ່ງຈັກໜ້ອຍນ້ອງໄປຊາກເລີຍ ນ້ອງຊິແຊັດຫາເບິ່ງ ຄັນລາວບໍ່ແຊັດ. ເບິ່ງລາວຊິຕອບບໍ່? ເອີ ໂອເຄ. ຄ່ອຍຄຸຍກັນ ຄ່ອຍຄຸຍກັນໄປເບິ່ງກ່ອນ ວ່າແນວໃດກໍໄດ້. ຮຽບຮ້ອຍ. ເບິ່ງ ອ້າຍຂໍຂັ້ນເວລາແດ່ ເຈົ້າຢ້ານບໍ່ນີ້? ຢ້ານບໍ່? ຢ້ານບໍ່ນີ້? ແມ່ນຫຍັງ? ຕຸກແກນີ້. ຢ້ານ. ຢ້ານບໍ່? ໂດຍ. ເຈົ້າບໍ່ໄດ້ເຫັນບໍ່? ເຫັນ. ນີ້ ຢູ່ເຮືອນກໍມີເດ້ ເທິງ ໂຕເບີເລີເລີຍ. ພີ່ນ້ອງ ອັນນີ້ ລໍລິ້ນອີກບໍ່? ຕາຄືແດງແທ້ວະ. ໃຫຍ່ກວ່ານີ້ກໍຍັງມີແຕ່. ບໍ່? ໂດຍ. ອ້າຍເຫັນແຕ່ດົນແລ້ວ ມັນຖ້າກິນແມງໄມ້ນີ້. ນ້ອງຢ້ານໂຕນີ້. ຢ້ານບໍ່? ຢ້ານໂຕນີ້. ເອີ ບົ້ງກັບນ້ອງຢ້ານ. ຮະ? ບົ້ງນ້ອງຢ້ານສຸດເລີຍ. ເອີ ຕາແດງເວີຍ ນີ້ ຄືຫຼືຢູ່. ມີຫຼາຍແລ້ວຢູ່ນີ້ ເນາະ. ໂອ້ຍ ຢູ່ເຮືອນກໍມີຢູ່ ໂຕໃຫຍ່ນະ. ບໍ່? ເອົາໄປປ່ອຍປາແລ້ວມັນກັບຄືນເຮືອນ. ບໍ່ຢ້ານຄົນເນາະ. ໂດຍ ບໍ່ຢ້ານ ມັນກະໂດດໃສ່ເດ້. ອັນນີ້ໃດ ເອົາໄວ້ຊິລະ ຈະໂດຍໂກຍໂຊຍໂຊຍໂຊຍ. ມັນກະໂດດໃສ່ ນີ້ແຫຼະນ້ອງຢ້ານ. ອັນນີ້ນະ ຂົນລຸກເດ້. ມື້ນັ້ນໄປຫ້ອງມັນ ມັນກະໂດດຮອດເດ້ນີ້ນະ. ບໍ່? ໂດຍ. ເອີ ນັ້ນໄປ ຄັນນ້ອງຮູ້ກີ້ນີ້ນະ ນ້ອງບໍ່ຢູ່ແລ້ວ. ອ້າຍເຫັນແຕ່ດົນແລ້ວ ແຕ່ມັນຖ້າກິນແມງໄມ້ໜວກ ໜວກ ໜວກ. ອ້າຍວ່າເຈົ້າຄືຊິບໍ່ຢ້ານຫັ້ນນະ. ຢ້ານໂຕນີ້ ມັນເຮັດຂຶ້ນຫຍັງ. ໂອເຄ ອ້າຍເມືອປະກ່ອນເດີ ແນວໃດກໍຈັ່ງວ່າກັນເດີນ້ອງເດີ ຈັ່ງວ່າກັນ ຢູ່ດີມີແຮງ. ເອີ ກັບກ່ອນ. ສະບາຍດີ ສະບາຍດີ ແລ້ວຈັ່ງວ່າກັນ. ໄປໆ ເອົາໄມ້ມາໃຫ້ແດ່ ສູ້ໆ ສູ້ໆ. ໂອເຄ ພີ່ນ້ອງ ກັບກ່ອນ. ບາດນີ້ມີແຕ່ມາລົມນຳນ້ອງສຸກີເພິ່ນ ຖາມໄຖ່ ຄຸຍນຳນ້ອງໆເພິ່ນ ພີ່ນ້ອງເອີຍ. ກໍບໍລິຊິກັບກ່ອນ ກັບເຮືອນລຸງເຮີມກ່ອນ ເອົາໜໍ່ໄມ້ໜໍ່ຕອກໄປໃຫ້ເຂົາເຈົ້າຕົ້ມກ່ອນ. ບັນຍາກາດຢູ່ເຮືອນນ້ອງໆເພິ່ນ ຊ່ວງຄ່ຳ ຖ່າຍຄລິບຍາມຄ່ຳນີ້ ມື້ນີ້ກໍໄດ້ ຊ່ວງແລງໆເນາະ ມາຖາມເລື່ອງຄວາມຮັກຄວາມມັກເພິ່ນນີ້ແຫຼະ ວ່າເປັນແນວໃດ ຖາມໄຖ່ກັນ ເພາະວ່າມັນພົວພັນກັບນ້ອງສາວວໍລີ ນ້ອງທັງເມຍ ກໍເລີຍເອົາຖາມໄຖ່ກັນ ແລ້ວກໍບໍ່ໃຫ້ຄຽດໃຫ້ຊັງ ໃຫ້ມັກໃຫ້ຮັກກັນຫັ້ນແຫຼ້ວ. ເປັນຄູ່ເປັນໝູ່ເປັນຄູ່ກັນກໍດີ ພີ່ນ້ອງເອີຍ ກໍແລ້ວແຕ່ເຂົາ ແລ້ວແຕ່ເຂົາເຈົ້າເບິ່ງໃຈກັນໄປ. ແນວໃດກໍຈັ່ງວ່າກັນ ເພາະວ່າເລື່ອງຄວາມຮັກນີ້ມັນປຸບປັບຊິມາເອົາກັນຢູ່ນຳກັນເລີຍບໍ່ໄດ້ ມັນຕ້ອງເບິ່ງໃຈກັນທັງສອງຝ່າຍຫັ້ນແຫຼະ ວ່າຊິເປັນແນວໃດເນາະ ພີ່ນ້ອງເນາະ. ຢູ່ດີມີແຮງ ໄປແລ້ວ ບາຍບາຍ.